ບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ມື້ນີ້ແມ່ເຈ້ກັບອ້ນນ້ອຍກະມາເລົ່າພີ່ເລົ່ານ້ອງ ເລົ່າໝູ່ເລົ່າຄູ່ເນາະ. ຕອນນີ້ກະຊິເດີນທາງເອົາຊອງໄປສົ່ງໃຫ້ເອື້ອຍຮັກເພິ່ນເດີ ຢູ່ທາງແຄມຂອງ ເພິ່ນປະຈຳວຽກຢູ່ພຸ້ນ. ເລີຍພາແມ່ມາເລາະແຄມຂອງ ເລີຍເລາະແຄມຂອງ ແລະຊິຣີວິວອັບເດດທຳມະຊາດບັນຍາກາດເດີພີ່ນ້ອງເດີ. ພາກັນໄປກັບອ້ນ ແຄມຂອງເດີ. ເຊິ່ງສະຫວັນນະເຂດ ມຸກດາຫານເດີພີ່ນ້ອງ. ນີ້ ນ້ຳຂອງກະແຫ້ງຫຼາຍລະ ຂາດເປັນຫາດເປັນວັງນະ. ແມ່ເຈ້ກະຫາຍໜ້າຫາຍຕາໄປຢູ່ມະຫາໄຊ 10 ກວ່າປີ ລົງມາຈະເລີນກວ່າເກົ່າພີ່ນ້ອງ ພັດທະນາກວ່າເກົ່າອີກ ບໍ່ຄືເກົ່າແລ້ວພີ່ນ້ອງ. ອ້ນນ້ອຍວ່າແມ່ໄປເບິ່ງແຄມຂອງເຈົ້າ ເຂົາເຮັດແປງໃໝ່ງາມໆ ໄປກະໄປບໍ່ເຄີຍເຫັນ ບໍ່ໄດ້ເຫັນເຖິງແລ້ວ ບໍ່ແມ່ນບໍ່ເຄີຍເຫັນ 10 ກວ່າປີທີ່ໄດ້ມາອີກເທື່ອໜຶ່ງນະພີ່ນ້ອງ ກະມາເບິ່ງນຳກັນ. ອັນນີ້ທາງລົງບັກແຕ່ກີ້ນະ ແຕ່ກີ້ກະບັກນີ້ແຫຼະ ທ່ຽວຢູ່ນີ້ ເພາະວ່າບໍ່ທັນມີຂົວຂ້າມສະຫວັນນະເຂດ ມຸກດາຫານ ກະແມ່ນລົງບັກ ທາງລົງບັກເດີພີ່ນ້ອງ. ມາເຫັນຕົ້ນຄຣິສມາດ ເອົາຕົ້ນຫຍັງມາປູກໃສ່ ກົກອັນນັ້ນ ກົກຕີນເປັດ ຈົນເຖົ້າ ຄົນກະເຖົ້າ. ແຕ່ກີ້ກົກນ້ອຍໆ ບໍ່ທັນໄດ້ປູກ ແມ່ຕີນຢູ່ ບໍ່ທັນໄດ້ມີກົກຕີນເປັດ ມີກົກໃບຫາງກວາງ. ອັນນີ້ສານເຈົ້າເດີພີ່ນ້ອງ ສານແຕ່ກີ້ ແຕ່ກ່ອນ ສານມະເຫສັກຫຼັກເມືອງຂອງເມືອງສະຫວັນນະເຂດເດີພີ່ນ້ອງ ເມືອງສະຫວັນນະເຂດ. ງາມເນາະ ເຮັດໃສ່ໃໝ່. ແຕ່ກີ້ນະ ຮົກໆໆ ແຖວນີ້ເປັນປ່າເປັນດົງໄດ໋ ບໍ່ໄດ້ແບບນີ້ໄດ໋. ສ້າງໃສ່ໃໝ່ເບິ່ງ ເອ້ ເອ້ ຍ່ອງ. ເອ້ ເພິ່ນແຕ່ງໃຫ້ນັກທ່ອງທ່ຽວມາຊົມມາຫຼິ້ນ ຖ່າຍຮູບຖ່າຍຮອຍ ກະງາມ. ມີເຄື່ອງອອກກຳລັງກາຍນຳ. ຈະພໍເນາະ ເອົາພາລູກພາຫຼານມາຫຼິ້ນ. ທາງລົງດ່ານ ນີ້ແຫຼະດ່ານແຕ່ກີ້ ດ່ານລາວມຸກດາຫານນະ ຂົນເຄື່ອງຂົນຂອງຂຶ້ນມາ ຜ່ານ ຕມ ພາສີ ກະແມ່ນຈຸດນີ້ແຫຼະ ແຕ່ກີ້ແຕ່ກ່ອນໄດ໋. ອັນນີ້ກະເປັນບ່ອນທ່ອງທ່ຽວແຫຼະພີ່ນ້ອງ. ເພິ່ນກະຍ້າຍໄປຂົວຂ້າມພຸ້ນແຫຼະ ບັດນີ້ບ່ອນສະພານພຸ້ນແຫຼະພີ່ນ້ອງ. ດ່ານຢູ່ນີ້ກະເປັນບ່ອນທ່ອງທ່ຽວ ເປັນບ່ອນຫຼິ້ນບ່ອນກິນ. ອະດີດກັບອະນາຄົດມັນກະບໍ່ຄືກັນນະພີ່ນ້ອງ. ນີ້ກະອັບເດດໄປເລື້ອຍໆເດີຈ້າ. ເຂົາບໍ່ຮ້າຍບໍ່ ມາຫຼິ້ນ? ບໍ່ ເຂົາບໍ່ໄດ້ຮ້າຍ. ຫຼິ້ນເຄື່ອງຫຼິ້ນ ເພື່ອບ່ອນອອກກຳລັງກາຍ ເຂົາບໍ່ຮ້າຍ ໃຜຢາກອອກກະອອກວະ. ເຂົາບໍ່ໄດ້ຮ້າຍໃດ໋. ບໍ່ໄດ້ເສຍເງິນວະ? ບໍ່ ບໍ່ໄດ້ເສຍ. ຄັກແຫຼະ ຂ້ອຍລະຢູ່ສະຫວັນເລີຍ ຂ້ອຍຊິໄດ້ມາອອກກຳລັງກາຍ. ແມ່ຄ້າກະຂາຍເຄື່ອງຂາຍຂອງ. ເດ້ ບ່ອນອອກກຳລັງກາຍມີໝົດເນາະ. ມີໝົດບ່ອນອອກ. ຖ້າຢູ່ໃກ້ໆນີ້ ມາອອກຄູ່ມື້ຄູ່ມື້ນີ້ ຈ່ອຍເດ້ອົດເອີຍ. ໄດ້ອອກຄູ່ມື້ ຈ່ອຍເລີຍ ງາມເລີຍ. ຢູ່ໃສເຂົາພະນົມລົມ ອັນນັ້ນບໍ? ໄປແລ້ວບໍ? ບ່ອນພະໃຫຍ່ຕັ້ງເທີນພາກນັ້ນເດີພີ່ນ້ອງ ເຂົາພະນົມລົມ ມຸກດາຫານ. ຢູ່ສົນພຸ້ນບໍ? ໄປທາງນີ້ ເຂົາເຈົ້າຮ້ອງຫຍັງ ຄຳສະອີເດ້ ທາງພຸ້ນນະ. ມາທາງນີ້ ກ່ອນຊິໄປສົ່ງບັດເຊີນໃຫ້ເອື້ອຍຮັກທາງອົດເດີພີ່ນ້ອງ. ກສ. ຮອດແລ້ວ ເຂົ້ານີ້ບໍ່? ແມ່ນບໍ່? ແມ່ນແລ້ວເດ ແມ່ນແລ້ວຫວາ? ປ່າໄມ້ ອົງການປ່າໄມ້ ກະຊວງກະສິກຳປ່າໄມ້ ກະສິກຳ ແລະ ປ່າໄມ້ ເສັ້ນນີ້ບໍ່? ແມ່ນບໍ່? ລົມນະພີ່ນ້ອງ ມີລົມ. ມາສົ່ງຊອງ. ແມ່ນແຫຼະ ເຮືອນໃໝ່ ມາສອງຄົນ ມາຮອບໆຕົວເມືອງ. ໂດຍ ບັດນີ້ກໍມາຮອດເຮືອນເອື້ອຍເດີພີ່ນ້ອງ ປ້ານາງອ້ນ ເຮືອນເອື້ອຍແຕະ ຊິມາເລົ່າເພິ່ນ ແລ້ວກໍຂຶ້ນເຮືອນຫຼານສາວ ມາຮອດແລ້ວ ເອື້ອຍ. ສະບາຍດີພີ່ນ້ອງ. ເອື້ອຍຢູ່ນຳກັນແຫຼະພີ່ນ້ອງ ເພິ່ນຍ້າຍມາຢູ່ພີ້ ແຕ່ກີ້ເພິ່ນຢູ່ຫຼັກ 4 ບ່ອນແມ່ຈີ້ໄປປູກ ໄປຖ່າຍຢູ່ຫຼັກ 4 ບ່ອນເພິ່ນຢູ່ເດີພີ່ນ້ອງ. ເອົາລົງແລ້ວ ແຕ່ວ່າບັດນີ້ໄປຫາແລ້ວບໍ່ເຫັນ ບັດນີ້ ເຮືອນເອື້ອຍ ເພິ່ນກະຫາເຊົ້າກິນຄ່ຳ ກະທຸກຍາກຄືແມ່ຈີ້ນີ້ແຫຼະ ເຫິງໆ ເອື້ອຍນ້ອງມາຫາກັນເທື່ອໜຶ່ງພີ່ນ້ອງເອີຍ ຫາກບໍ່ໄດ້ປະໄດ້ຖິ້ມ ທຸກກະແມ່ນເຫັນກັນເອື້ອຍນ້ອງ ມີກະແມ່ນເຫັນກັນ ບໍ່ໄດ້ຖິ້ມກັນດອກພີ່ນ້ອງເອີຍ ເປັນວຽກເປັນງານ ຮອດບຸນຮອດສິນ ແລ້ວກະພາກັນມາ. ມີໜອງສະລ້ຽງປາພ້ອມເດີ ອັນນີ້ແຫຼະດິນຕອນນີ້ລະບໍ່ແມ່ນດິນເພິ່ນເອງເດີພີ່ນ້ອງເດີ ອັນນີ້ເປັນດິນອັນຂອງອັນດອງເພິ່ນ ລູກເຂີຍ ດິນລູກເຂີຍເພິ່ນມາໃຫ້ຢູ່ ແຕ່ກີ້ລະເຊົ່າເຮືອນຢູ່ຕັ້ງແຕ່ຢູ່ບ່ອນພຸ້ນແຫຼະ ບ່ອນແມ່ຈີ້ເຄີຍມາຊຸດກ່ອນນະ ມາສົ່ງສະການພີ່ນ້ອງ ແລ້ວມາແວ່ເພິ່ນ ມີຕົ້ນລຳໄຍນັ້ນແຫຼະ ເຮືອນນັ້ນແຫຼະ ຂອງເຮືອນເກົ່າຂອງແມ່ ແມ່ເຖົ້າຂອງແມ່ ຂອງແມ່ຂອງແມ່ຈີ້ນີ້ແຫຼະ ເພິ່ນຂາຍໃຫ້ຄົນອື່ນ ແລ້ວບັດນີ້ລະເອື້ອຍລະໄປເຊົ່າຢູ່ຫັ້ນນະພີ່ນ້ອງ ເຊົ່າຢູ່ຫັ້ນ ແລ້ວດຽວນີ້ລະເຂົາໃຫ້ຍ້າຍ ເຂົາໃຫ້ໜີ ເລີຍຍ້າຍມາຢູ່ພີ້ ຍ້າຍມາຢູ່ນີ້ແຫຼະ ດິນນີ້ແຫຼະເປັນດິນຂອງດອງເພິ່ນ ດິນລູກເຂີຍ ມາຢູ່ນຳລູກສາວເດີ. ຜົວເພິ່ນກໍໄປເຮັດການພີ່ນ້ອງເອີຍ ໄປເຮັດງານ ລູກກໍໄປເຮັດງານ ຍັງແຕ່ເພິ່ນກັບແມ່ຈີ້ກະມາຫາ ບໍ່ໄດ້ປະໄດ້ລືມໄດ້ຖ້ວມ ເອື້ອຍນ້ອງທຸກຍາກກໍຍັງເບິ່ງກັນຢູ່ຮອດ ແຕ່ວ່າບໍ່ໄດ້ສະໜິດສະໜົມ ໃຜກໍຫາກິນຄອບໃຜຄົວມັນເນາະພີ່ນ້ອງນະ ເຈົ້າກໍຫາ ຂ້ອຍກໍຫາ ຢູ່ຫ່າງໄກ ເຫິງໆ ມາຢາມກັນເທື່ອໜຶ່ງ ກະເອື້ອຍນ້ອງລ້ຽງຮ່ວມກັນພໍ່ແມ່ ກໍບໍ່ແມ່ນວ່າຕັດສາຍປັນກັນເດີຄົນນີ້ນະ ແບບແມ່ຂອງແມ່ຈີ້ຫັ້ນ ເພິ່ນເປັນແມ່ກະແດງ ເພິ່ນລະເອົາລູກຄົນນັ້ນຄົນນີ້ ເອົາລູກຄົນນີ້ມາລ້ຽງ ແລ້ວເປັນເອື້ອຍນ້ອງຮ່ວມກັນເດີພີ່ນ້ອງເດີ ຮ່ວມພໍ່ຮ່ວມແມ່ກັນ ເພິ່ນບໍ່ມີລູກ ອັນນີ້ກະດິນເພິ່ນ ເຮືອນເພິ່ນ ເພິ່ນມາຢູ່ນີ້ ບາດນີ້ຈັກຊິຢູ່ໄດ້ເຫິງສ່ຳໃດ ກໍສຸດແຕ່ເທົ່າທີ່ດອງເພິ່ນຢູ່ໃຫ້ຢູ່ເນາະ ກະໃຫ້ລູກໃພ້ຢູ່ກະ ດອງກັບແມ່ເຖົ້າກະຢູ່ນຳກັນແຫຼະພີ່ນ້ອງ ເພິ່ນກະຫາກະຊິມາຢູ່ໄດ້ ຊິໄດ້ປະມານຮອດບໍ່ ມາຢູ່ນີ້ໄດ້ຈັກເດືອນແຫຼະ ແຕະ ເຈົ້າມາຢູ່ນີ້ໄດ້ຈັກເດືອນແຫຼະ? ມາຕັ້ງແຕ່ເດືອນ 2. ເອີ ເດືອນ 4 ເດືອນ 4. ປະມານເດືອນ 4. ວ່າຂ້ອຍໄປແວ່ນາງໄພເມື່ອກີ້ນີ້ກະ ຖາມຂ່າວຢູ່ ໄປແວ່ຂ່າວ ອັນນີ້ແຫຼະ ບອກຂຶ້ນເຮືອນອ້ນນີ້ແຫຼະພີ່ນ້ອງ ລູກຫຼານໄປໃສໝົດ? ໄປໂຮງຮຽນບໍ? ໄປໂຮງຮຽນເບິດ. ເອີ ຢູ່ຜູ້ດຽວນີ້ ອັນນີ້ກະແວ່ນມັນມານອນພັກຜ່ອນຊື່ໆ. ເອີ ຢູ່ຜູ້ດຽວ. ເອົາ ລາຄລິບ ໄປກ່ອນພີ່ນ້ອງ ຄລິບນີ້ພີ່ນ້ອງ ສະບາຍດີພີ່ນ້ອງ ລາ ສະບາຍດີ ສະບາຍດີ ລາໄປກ່ອນ ຕິດຕາມຄລິບໜ້າເດີ ສະບາຍດີ.